ປະຫວັດຄວາມເປັນມາຂອງທາດຫຼວງຕົວນີ້. ນີ້ ໄດ້ຂໍ້ມູນມາສ່ຳນີ້ ຢູ່ລຸ່ມນີ້. ສ້າງປີ ຄ.ສ. 1956 ຜູ້ນຳໃນການສ້າງຄືສົມເດັດພະໄຊເສດຖາທິລາດ. ລາຍລະອຽດຄື ຫຼັງຈາກການຍ້າຍນະຄອນຫຼວງຈາກເມືອງຫຼວງພະບາງມາເປັນນະຄອນຫຼວງວຽງຈັນ ໂດຍພະບັນຍັດໃຫ້ສ້າງເປັນພະອົງໃຫຍ່ ຂອບພະທາດຫຼວງ ໃຫ້ເປັນສະຖານທີ່ນະມັດສະການຄູ່ບ້ານຄູ່ເມືອງ. ສະຫຼຸບຄັ້ງທຳອິດຕາມຕຳນານປະມານປີ 307 ໃນຍຸກພະເຈົ້າອະໂສກມະຫາລາດ, ຄັ້ງທີສອງ ຍຸກສ້ອມແຊມ ປະມານຄຣິດສະຕະວັດທີ 13, ຄັ້ງທີສາມຄືການສ້າງຄັ້ງຍິ່ງໃຫຍ່ ຄືປີ ຄ.ສ. 1566 ໂດຍພະເຈົ້າໄຊເສດຖາທິລາດ. ການບູລະນະຫຼັງສົງຄາມທີ່ໄດ້ຮັບຄວາມເສຍຫາຍຢ່າງໜັກກໍຄືປີ ຄ.ສ. 1930. ອັນນີ້ຈະເປັນປະຫວັດແລ້ວກໍການສ້າງຂອງທາດຫຼວງເນາະ. ປະຕູໄຊກໍເລົ່າໃຫ້ແລ້ວເນາະ ໃນ EP ທີ່ແລ້ວເນາະ ກໍບໍ່ໄດ້ຫຼາຍເນາະ ແຕ່ວ່າຕົວນີ້ຄ່ອນຂ້າງມີປະຫວັດຄວາມເປັນມາທີ່ຍາວນານເນາະ.